ມື້ນີ້ມາລອງເຮັດແອັບເປິ້ນເຄ້ກນຳກັນເນາະ. ງ່າຍໆ ໝາກແອັບເປິ້ນສອງໜ່ວຍ ຂະໜາດໃຫຍ່ແດ່ເນາະ ຊອຍບໍ່ຕ້ອງໜາຫຼາຍ ແລ້ວກໍບໍ່ຕ້ອງບາງຫຼາຍ ແລ້ວກໍເອົາໄປຂົ້ວໃສ່ກັບບັດເຕີເນາະ. ອັນນີ້ຫັ້ນສ່ວນຕົວມັກໃຫ້ມັນອ່ອນໜ້ອຍໜຶ່ງ ເພາະຈຶ່ງໄດ້ເອົາໄປຂົ້ວຈັ່ງຊີ້ຫັ້ນນະ. ແລ້ວກໍເຕີມຫັ້ນນະ ນ້ຳຕານໃສ່ໜ້ອຍໜຶ່ງ ແລ້ວກໍນ້ຳໝາກນາວ ໃຫ້ເປັນນ້ຳໝາກນາວໃຫຍ່ເນາະ ມັນຈຶ່ງຊິບໍ່ສົ້ມຈີດຫຼາຍຫັ້ນນະ. ແລ້ວກໍເອົາໄປຂົ້ວໆ ຈັ່ງຊີ້ແຫຼະ ໃຫ້ມັນອ່ອນ ເພາະວ່າສ່ວນໂຕມັກໃຫ້ມັນອ່ອນໜ້ອຍໜຶ່ງ ບໍ່ຢາກໃຫ້ມັນເປັນຕອນແຂງໆ ເດັກນ້ອຍກໍບໍ່ຄ່ອຍມັກ ຄັນຖ້າເປັນຕອນແຂງໆນະ. ຂົ້ວໃຫ້ມັນອ່ອນ ແລ້ວກະເອົາປະໃຫ້ມັນເຢັນເລີຍເນາະ. ຫຼັງຕອນທີ່ປະໃຫ້ມັນເຢັນ ເຮົາກໍມາກຽມເຄື່ອງຕົວນີ້ ມີໄຂ່ ນ້ຳຕານ ມີນ້ຳມັນ ມີໂຢເກີດ ມີວານີລາເນາະ. ອັນນີ້ກະງ່າຍໆ ປະສົມແລ້ວກໍຕີໆໆເລີຍ ງ່າຍແຮງ ບໍ່ໄດ້ໃຊ້ແຮງໃຊ້ຫຍັງຫຼາຍ. ຫຼັງຈາກເອົາເຄື່ອງແຫ້ງເນາະ ກໍເອົາເຄື່ອງປຽກລົງ ແລ້ວກໍເອົາເຄື່ອງແຫ້ງລົງ ກໍເປັນພວກແປ້ງ ແລ້ວກໍເບກຄິງ ຜົງຟູເນາະ ບ້ານເຮົາ ແລ້ວກໍຄົນໃຫ້ເຂົ້າກັນ ຄົນໃຫ້ເຂົ້າກັນດີ ແລ້ວກໍຖືວ່າໄດ້ແລ້ວລະ. ແລ້ວກໍມາກຽມສຳລັບໝໍ້ທີ່ຈະໄປອົບເນາະ. ອັນນີ້ນີ້ກິນຕອນວັນເສົາວັນທິດນີ້ກັບຄອບຄົວນີ້ດີເລີຍ. ກະໝໍ້ມັນ ແລ້ວກະເອົາບັດເຕີ ເອົາເນີຍທາໆ ບໍ່ໃຫ້ມັນຕິດຫັ້ນນະ. ອັນນີ້ເຮົາແບ່ງເຄິ່ງເລີຍເນາະ ຕົວນີ້ເຮົາແບ່ງເຄິ່ງ ເຄິ່ງໜຶ່ງນີ້ເອົາໄວ້ທາງກ້ອງ ແລ້ວກະເອົາໝາກແອັບເປິ້ນໃສ່ ໃສ່ໜ້ອຍໃສ່ຫຼາຍກໍຕາມແຕ່ໃຈມັກເລີຍເນາະຕົວນີ້. ຫຼັງຈາກນັ້ນແລ້ວກໍເອົາຕົວທີ່ເຫຼືອຖອກລົງ ແລ້ວກໍເອົາແອັບເປິ້ນທີ່ເຫຼືອຫັ້ນມາໂຮຍໜ້າມັນ ຕົບແຕ່ງໃຫ້ມັນງາມໆເນາະ. ໂອເຄເນາະ ນີ້ຕົບແຕ່ງຊິເອົາຮູບແບບໃດກໍໄດ້ ຫຼືວ່າຊິບໍ່ຕົບແຕ່ງກໍໄດ້ ຊິເອົາເຮັດຄືໂຕຖາດນຳເຮັດຫັ້ນກໍໄດ້ເນາະ ບໍ່ເປັນຫຍັງ. ອັນນີ້ສ່ວນຕົວມັກໃຫ້ມັນງາມໆແດ່ ແລ້ວກໍເອົາໄປອົບ 180 ອົງສາ 45 ນາທີກໍອອກມາໄດ້ແລ້ວ. ຕົວນີ້ງ່າຍສະບາຍ ບໍ່ຫວານຫຼາຍ ແລ້ວກໍເດັກນ້ອຍກໍມັກ.